ເຮັດໃຫ້ດິນກໍລົງຫຼາຍເດ້. ອັນນີ້ຄືເລົ້າເຂົ້າ. ແມ່ເຖົ້າເພິ່ນກຳລັງຊິເຮັດບ່ອນອັນນ່າໄກ່ໄຂ່. ເຈົ້າໄປຈ້ອງເຖົ້າແຕ່ດຶກ. ແຕ່ພໍຜູ້ສາວນ້ອຍກຳລັງເອົາຂາຍມາມີຊິໄປກິນໝ້ຽງທຸກຄົນເອີຍ. ແຕ່ເຮົາຊິຍົກເຮືອໂຕນີ້ແຫຼະ ດຶງກັນຫຼາຍຄົນຢູ່ໃດ໋ທຸກຄົນ. ພໍ່ເຖົ້າເພິ່ນກໍກຳລັງເສຍຫຍ້າໃນຍາມຕອນເຊົ້າ ຜາກໄວ້ຢູ່ຕະລ່າງເຮືອນເຂົາເຈົ້ານີ້ນະທຸກຄົນເອີຍ. ຊື້ໄຂ່ມາຫ້າໜ່ວຍໄປທຸກຄົນ ຄອກແບ້ເລີຍ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນເຊົ້າໆເລີຍທຸກຄົນເອີຍ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກະມາຢູ່ທີ່ໝູ່ບ້ານຊົນນະບົດອີກໝູ່ບ້ານໜຶ່ງທຸກຄົນເອີຍ ເປັນໝູ່ບ້ານຊົນນະບົດຊົນເຜົ່າບຣູມັງກອງຢູ່ໃນ ສປປ ລາວ ນີ້ແຫຼະ. ແລະກະຕອນນີ້ຕອນເຊົ້າບ່າວເຄກະຈະໄດ້ພາທຸກຄົນໄປທ່ຽວຊົມ ໄປຮັບຊົມການໃຊ້ຊີວິດຂອງເຂົາເຈົ້າ ວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ ແລະກະການໃຊ້ຊີວິດທີ່ແບບຊີວິດຈິງນະ ຄືບ່າວເຄບ້ານປ່າເລີຍ. ຕອນນີ້ກະຊິໄປສາກພາວເວີແບັງຢູ່ບ້ານເຂົາເຈົ້າທີ່ມີໄຟຟ້າຫັ້ນແຫຼະທຸກຄົນເອີຍ. ຕອນນີ້ກໍກຳລັງຊິຍ່າງໄປ ແລະກະກ່ອນຊິຍ່າງໄປກໍຕ້ອງໄດ້ພາທຸກຄົນໄປທ່ຽວຊົມຢູ່ໃນໝູ່ບ້ານແຫ່ງນີ້ກ່ອນນະ. ນີ້ຄືໝູ່ບ້ານບ່າວເຄເອງເນາະທຸກຄົນເອີຍນະ. ອ້າວ ຍ່າງມາຈຸດນີ້ຈະໄດ້ພໍ້ເຂົາເຈົ້າໄດ້ເຮັດຈຸດບ່ອນຫຼິ້ນໂທລະສັບ. ອັນນັ້ນຄືຈຸດສັນຍານອິນເຕີເນັດຂອງໝູ່ບ້ານ. ໄຟຟ້າກະຄືວ່າຫັ້ນແຫຼະທຸກຄົນເອີຍ ຍັງບໍ່ທັນໄດ້ມີອີ່ຫຍັງ ແລະອີກຢ່າງກໍຕ້ອງສັນຍານອິນເຕີເນັດກະເປັນຂາດໆເຂີນໆນະ ມັນມີບາງຈຸດບາງບ່ອນທຸກຄົນເອີຍ. ນີ້ແຫຼະ ຕ້ອງໄດ້ຂຶ້ນຫຼິ້ນຢູ່ເທິງນັ້ນ ຖືມັນດອກມັນໄດນັ້ນແຫຼະ ມາວາງໄວ້ຈຸດນີ້ ແລ້ວຂຶ້ນຫຼິ້ນຢູ່ພຸ້ນເລີຍນະ ພໍແຮງເພື່ອຊິໄດ້ອິນເຕີເນັດ 4G. ໂອ້ ທຸກຄົນເອີຍ ປີນຂຶ້ນກໍປະມານ 5-6 ແມັດນີ້ແຫຼະ ຄວາມສູງ 5-6 ແມັດນີ້ແຫຼະ ເພື່ອຊິຮອດທຸກຄົນເອີຍ. ຕອນເຊົ້າກໍຈະງຽບນະ ບໍ່ໄດ້ມີສຽງເພງສຽງຫຍັງທຸກຄົນເອີຍ. ບ່ອນແລ້ງງົວແລ້ງຄວາຍເຂົາເຈົ້າແຖວໆນີ້ນະ ຢູ່ຕາມດົງຕາມປ່າເດ້ທຸກຄົນເອີຍນະ. ສົມຊື່ວ່າບ້ານປ່າເດ້ ເຮົາຈະເຫັນບ້ານປ່າຫັ້ນເບິດແຖວນີ້. ມັນຄືຄອກແບ້ນະ ມາເບິ່ງຄອກແບ້ເຂົາເຈົ້າ. ໂອ້ ແບ້ນະ ເຂົາເຈົ້າປ່ອຍໝົດ ເຂົາເຈົ້າປ່ອຍແຕ່ເຊົ້າເລີຍ ເຂົາເຈົ້າໃຫ້ມັນກິນຫຍ້າອ່ອນ ຫຼືວ່າຫຍ້າທີ່ຖືກນ້ຳໝອກນະ. ອັນນີ້ຄືຜົນລະໄມ້ປ່າ ເອົາມາແຕ່ດົງແຕ່ປ່າເລີຍ ແຕ່ວ່າຜົນລະໄມ້ໂຕນີ້ມັນກະຈະມີຕາມລະດູການຂອງມັນເລີຍນະ. ຮອດຍາມນີ້ກໍມັນຈະມີທຸກຄົນເອີຍ. ເຂົ້າໝູ່ບ້ານຢູ່ໃນຊົນນະບົດ ເຮົາຈະຕ້ອງເຫັນອັນນີ້ແຫຼະ ໝາກກະບົກຊື່ມັນ ກໍຫວາຍນະ ມັນກະຈະຢູ່ຕິດຕະລ່າງເຮືອນ ມັນກະຈະຢູ່ຕິດກັບເຮືອນ ຢູ່ໃກ້ ຫຼືວ່າຢູ່ໃກ້ກັບເຮືອນເລີຍ. ສວນແຕ່ປີກາຍນີ້ທຸກຄົນເອີຍ. ໂອ້ ຍ່າງໄປ ນີ້ແຫຼະເປັນໝູ່ບ້ານທີ່ດັ້ງເດີມເລີຍກໍວ່າໄດ້ເດ້ທຸກຄົນເອີຍ. ຄົກຕຳເຂົ້າໄດ້ອັນນັ້ນ ແຕ່ວ່າຊ່ວງນີ້ຕາມເບິ່ງນະ ເຂົາເຈົ້າຈະບໍ່ໄດ້ໃຊ້ງານອີ່ຫຍັງແຫຼະ ຄົກຕຳເຂົ້າໂຕນີ້. ບໍ່ ແຕ່ລືເລີຍມາໃນຈາດອຍເນາະ. ຍ່າງຈາດອຍແຕ່ລືໄປໂຮງຮຽນ ແຕ່ວ່າວັນເສົາກັນນະ ໄປໂຮງຮຽນ. ຕອນນີ້ກໍກຳລັງຍ່າງໄປເດ້ ກຳລັງຍ່າງໄປເຂົ້າສູ່ໝູ່ບ້ານທີ່ມີໄຟຫັ້ນແຫຼະ. ໂອ້ ສຽງຈັກສະຕິນຢູ່ບ້ານເຂົາເຈົ້າກໍເຮົາໄດ້ຍິນເດ້ ຄວາມໃກ້ກັນ. ຕຣອດຕຣອດຢູ່. ມາລຸ້ນບັນຍາກາດຕອນເຊົ້າເລີຍ. ວິດີໂອນີ້ກະຖືວ່າເປັນສອງໝູ່ບ້ານເລີຍ ລວມກັນເປັນວິດີໂອດຽວນະ. ສວນໄດ໋ຕົວນີ້ ເປັນໝາກມ່ວງເດ້ ເຂົາເຈົ້າອ້ອມໄວ້ ເບິ່ງນີ້ ຄວາຍລຸໄປເບິດ. ບໍ່ແມ່ນ ອັນກົກຫຍັງ ກົກໝາກໝີ່ນະ ມັນຫາກະເປັນນະ ຊາວບ້ານເພິ່ນໄດ້ປູກນະ ຕົວນີ້ເດ້ ນີ້ໝາກມ່ວງຕົວນີ້ ແຕ່ວ່າຫົວນະ ແຕ່ມາດຕະຖານເລີຍ ຕະຫຼອດການກໍບໍ່ໄດ້ເປະເພດອກ ເປັນຫົວທີ່ກະພຸ້ຍນະ ກະພຸ້ຍເຫຼັກແຕ່ເກົ່າ. ຄັນມັນໃຫຍ່ສ່ຳນີ້ແລ້ວ ເຮົາກະເຮັດ ມັນບໍ່ອັນນັ້ນ ທຳມະດາ ເຮັດທຳມະດາກໍໄດ້ ຖ້າວ່າໃຫຍ່ສ່ຳນີ້ ອ້ອມໄວ້ແບບນີ້ກໍແລ້ວ. ໝາກພ້າວ ມັນກໍເປັນຫົວມາດຕະຖານອີກ ເຂົາເຈົ້າອ້ອມ. ອີຫຍັງ ບໍ່ມີອີຫຍັງຢູ່ນີ້ ປູກໄມ້ໝາກມ່ວງ ອັນນັ້ນມັນໝາກໝີ່ ກົກໝາກໝີ່ ຂອງເຂົາເຈົ້າເດ້ທຸກຄົນເອີຍ. ກໍຫວາຍເຮົາຈະຕ້ອງໄດ້ເຫັນ. ນີ້ຄືທາງໄປຫັ້ນແຫຼະ ທາງໄປໝູ່ບ້ານຫັ້ນແຫຼະ. ເອົາ ຕອນນີ້ກຳລັງຍ່າງໄປ. ນ້ຳອັ່ງນ້ຳຄ້າງໄວ້ ເສັ້ນທາງກໍມັນຈະເປະເພແບບນີ້ແຫຼະ. ທຸກຄົນເອີຍ ນີ້ ມັນນ້ຳອັ່ງຕະຫຼອດເລີຍ ຈັກນ້ຳອອກມາແຕ່ໃສ ສົງໄສມັນອອກມາແຕ່ພື້ນນັ້ນແຫຼະ. ສຽງລົດອ້າຍເພິ່ນອຸດ ຕຳຕໍ ເດີໄປຈ້ອງເດີແຕ່ດຶກ. ໂອ້ ອ້າຍເພິ່ນໄປຊື້ສອບຊື້ເປົາໃສ່ເຂົ້ານັ້ນແຫຼະ. ພໍແຮງນະ ມັນກໍຜິດທາງແລ້ວ ປົກກະຕິເຂົາເຈົ້າຈັ່ງຂຶ້ນຈຸດນີ້ທຸກຄົນເອີຍ. ອ້າຍເພິ່ນກໍອາດຈະໄປຜິດທາງ ແຮງໄປແຕ່ເຊົ້າເລີຍອ້າຍເພິ່ນນະ. ເຮົາກໍຫາກະຕື່ນນອນ ແລ້ວກໍຫຼຽວເຫັນພາວເວີກໍອາດຈະເບິດແລ້ວນະ. ຕ້ອງໄປ ຍັງເຫຼືອຂີດດຽວ ສາກບໍ່ຮອດ 10% ເຫຼືອຂີດດຽວ ເຮົາຕ້ອງໄດ້ເລັ່ງສາກ. ເຮົາສັກໃນຊ່ວງນີ້ເວລາ 7 ໂມງນະ ອາດຈະ 11 ໂມງ ອາດຈະໄດ້ 11 ໂມງອາດຈະເຕັມນະ. ນີ້ແຫຼະທາງລະຫວ່າງບ້ານຕໍ່ບ້ານນະ ເຄີຍຖ່າຍໃຫ້ທຸກຄົນໄດ້ເບິ່ງດອກ ຢູ່ໃນວິດີໂອຫຼັງໆ ທຸກຄົນເອີຍ. ຊ່ວງລະດູນີ້ ລະດູຝົນນີ້ໄປມາຍາກ ຂີ່ມໍເຕີຊອກ ມໍເຕີໄຊ ບ່າວເຄກໍບໍ່ຄ່ອຍຂີ່ມໍເຕີໄຊໄດ໋ ເປືອງແດ່ນະ ເພາະວ່າໄປດຸ ມື້ໜຶ່ງໄປໄດ້ສີ່ຫ້າເທື່ອ ໝູ່ບ້ານເຂົາເຈົ້ານີ້ ໄປສາກນັ້ນຫຍັງນັ້ນນີ້ແຫຼະ ໂຄມຟອກໂຄມໄຟ. ນີ້ແມ່ນລົດມາແຕ່ໝູ່ບ້ານບ່າວເຄຫັ້ນແຫຼະ. ລົດເວັບ 100 ເວັບໄອ ມາແຕ່ໄທເດ້ລົດຕົວນີ້. ເອົາ ນີ້ແຫຼະ ຖ້າວ່າຝົນຕົກ ນ້ຳຫຼາຍ. ເຮົາຕ້ອງໄດ້ຍ່າງຂ້າມຈຸດນີ້ ຖ້າວ່າຝົນບໍ່ຕົກກໍຍັງໄຄແດ່ເດ້ທຸກຄົນເອີຍ. ຖ້າວ່າຝົນບໍ່ຕົກກໍຍັງໄຄແດ່ ຂ້າມໄປ. ໂອ້ ມັນມາແຕ່ທົ່ງໄຮ່ທົ່ງນາເດ້ ອັນຢູ່ເໜືອໆນີ້ກໍຈະມີທົ່ງນາ. ຕອນນີ້ກໍຮອດ ຂຶ້ນຕາຝັ່ງຫ້ວຍໂຕນີ້ ວິດຕາຝັ່ງຫ້ວຍໂຕນີ້ກໍອາດຈະຮອດໝູ່ບ້ານເລີຍທຸກຄົນເອີຍ. ໄປຈ້ອງໂທລະສັບ ຫຼືໄປສາກໂທລະສັບບໍ່? ສາກໂທລະສັບໄໝ? ນີ້ແຫຼະທຸກຄົນເອີຍ ທັງໝູ່ບ້ານເລີຍ ໝູ່ບ້ານບ່າວເຄນະ ໃຜກະມາແຕ່ເຊົ້າ ກໍຕ້ອງໄປສາກ ຫຼັກໆນະ ໜຸ່ມໆ ຫຼືວ່າໄວລຸ້ນ ໂທລະສັບນີ້ແຫຼະຫຼັກທີ່ຂາດບໍ່ໄດ້ ຄືວ່າເພເລີຍຫຼັກໆ ຢູ່ໃນໝູ່ບ້ານນະ ໂທລະສັບປະມືບໍ່ໄດ້ ມືປະໂທລະສັບບໍ່ໄດ້. ເອົາ ຕອນນີ້ກໍກຳລັງຍ່າງເຂົ້າໝູ່ບ້ານ ທຸກຄົນເອີຍ ກໍພໍຍ່າງຢູ່ 300 ແມັດ ມັນກະທຳມະດາສ່ຳນີ້ນະ 300 ແມັດ. ແວ່ໄປທາງນີ້ເລີຍ. ນີ້ຄືກົກມະຂາມເດ້ ໂອ້ ອາດຈະເປັນສີ່ຫ້າກົກເລີຍທຸກຄົນເອີຍນະ. ໄກ່ກຳລັງຊິໄຂ່ເລີຍ ກໍຕາກ ກໍຕາກຢູ່. ຄອກໝູໂຕນີ້ ນີ້ຄອກໄກ່. ພໍ່ເຖົ້າເພິ່ນກໍກຳລັງເອົາດິນເອົາຫຍັງມາຖົມນະ ຫຼືວ່າມາເສຍຫຍ້າທຸກຄົນເອີຍ ເສຍຫຍ້າໃນຍາມຕອນເຊົ້າ. ນີ້ຄືເຮືອນເພິ່ນເລີຍ. ບ່ອນນີ້ບ່ອນເຂົາເຈົ້າເກັບມ້ຽນ ຫຼືວ່າບ່ອນເຂົາເຈົ້າທີ່ພາກເຮືອຈັກ ຈັກເຮືອ ບ່ອນເຂົາເຈົ້າພາກຈັກເຮືອທຸກຄົນເອີຍ. ທັງໝູ່ບ້ານທີ່ມີອັນນີ້ແຫຼະ ທີ່ມີຈັກເຮືອກະ ເຂົາເຈົ້າແບກຂຶ້ນມາແຕ່ເຊພຸ້ນ ແບກຂຶ້ນມາແຕ່ເຊແລ້ວມາພາກໄວ້ຢູ່ຕາລ່າງເຮືອນເຂົາເຈົ້ານີ້ນະທຸກຄົນເອີຍ. ເພາະວ່າຈະປະຢູ່ນ້ຳເຊກໍຢ້ານມີຄົນມາລັກມາຫຍັງແຫຼະ. ຕອນນີ້ເຂົາເຈົ້າພາກໄວ້ຢູ່ນີ້ແຫຼະ. ຕອນນີ້ກໍຫ້າຫົກໜ່ວຍຈັກ ຫົກໜ່ວຍຢູ່ນີ້. ມາຢູ່ຈຸດນີ້ອີກທຸກຄົນເອີຍ ຈະຍ່າງລົງເຊເບິ່ງໜ້ອຍໜຶ່ງ. ຍ່າງລົງເຊໜ້ອຍໜຶ່ງນະ. ໂອ້ ເຮືອບັກລົມ ເຮືອວຳ ຫຼືວ່າເຮືອລົມທຸກຄົນເອີຍ. ຜູ້ ໂອ້ ທາງພຸ້ນນະ ເຂົາເຈົ້າກຳລັງຊິຂ້າມເລີຍ ແຕ່ວ່າເຂົາເຈົ້າຕ້ອງໄດ້ຂ້າມດ້ວຍເຮືອນ້ອຍເດ້ນະ. ແດດກຳລັງແຮງເລີຍ ກຳລັງຍ່າງໄປຕາມໝູ່ບ້ານນີ້ແຫຼະ ທ່ຽວໝູ່ບ້ານຕອນເຊົ້າທຸກຄົນເອີຍ. ລະຫວ່າງທາງ ຝົນຕົກມັນຈະມີຂີ້ຕົມແບບນີ້ນະ ຂີ້ຕົມຂີ້ຫຍັງນີ້ແຫຼະ. ຊິເຂົ້າເບິ່ງຈຸດນັ້ນແມ່ນຈຸດເຂົາເຈົ້ານັ່ງເວົ້າພື້ນເວົ້າຫຍັງຢູ່ພຸ້ນນະ. ອັນນີ້ຄືເລົ້າເຂົ້າເຂົາເຈົ້າເດ້. ເລົ້າເຂົ້າອາດຈະແມ່ນຊົງເດີມນະ ເຂົາເຈົ້າຈະເອົາໄມ້ຜາງມາເຮັດຝາ ແປນຝາອີ່ຫຍັງເດ້ທຸກຄົນເອີຍ. ນີ້ຄືເລົ້າເຂົ້າເຂົາເຈົ້າ. ເຂົ້າຮ້ານຄ້າເຂົາເຈົ້າໄດ້ຊື້ໄຂ່ ບໍ່ມີອາຫານກິນ ໄດ້ຊື້ໄຂ່ມາຫ້າໜ່ວຍໄດ໋ທຸກຄົນ. ຕອນນີ້ກຳລັງຊິຍ່າງເມືອບ້ານແລ້ວທຸກຄົນ ແລະ ຍ່າງເມືອບ້ານຊິສາກໂທລະສັບປະໄວ້ຢູ່ໃນເຮືອນເຂົາເຈົ້ານະ ສ່ວນພາວເວີແບັງກໍຈະສາກໄວ້ແລ້ວທຸກຄົນເອີຍນະ. ຍ່າງມາທາງນີ້ນະ. ສັກໄວ້ໃນເຮືອນອ້າຍເຮືອນກໍຢູ່ຈຸດນັ້ນແຫຼະ. ໝູອີ່ຫຍັງກະມັນຈະນອນເດ້ ແບບນັ້ນແຫຼະ. ຫ້າໜ່ວຍ ໜ່ວຍ 3000 ເປັນ 15000 ກີບໄດ໋ທຸກຄົນເອີຍ. ໂອ້ ເຫັນແຕ່ຄອກໄກ່ເລີຍ. ຈັກຄອກໄກ່ ຈັກຄອກເປັດນະ. ອັນນີ້ແມ່ນຄອກແບ້ເລີຍ. ຊົ່ວໂມງນີ້ນະ ເຂົາເຈົ້າຍັງບໍ່ທັນໄດ້ແກ່ໄດ້ປ່ອຍຈາກຄອກທຸກຄົນເອີຍ. ໂອ້ ຈຸດນີ້ເປັນຈຸດທີ່ຮົ່ມ ແລ້ວກະຮົ່ມເຢັນດີເລີຍໄດ໋ທຸກຄົນເອີຍ. ນີ້ແຫຼະ ສາກໂທລະສັບໄວ້ຢູ່ເຮືອນອ້າຍນີ້ແຫຼະ. ພາວເວີກໍຈະສາກໄວ້ແລ້ວ. ໂອ້ ເຮົາໄດ້ຍ່າງລົງເຊ ໄດ້ພໍ້ຜູ້ສາວນ້ອຍກຳລັງເອົາຂາຍໝາກໝີ່ຊິໄປກິນໝ້ຽງທຸກຄົນເອີຍ. ແລ່ນໜີຈະໄປພຸ້ນແຫຼະ. ແລ້ວເຮົາກະຊິຍ່າງລົງເຊບາດໜຶ່ງນະ ມາເບິ່ງເຂົາເຈົ້າຍົກເຮືອ ຫຼືວ່າພາກັນຍົກເຮືອບັກເຮືອໃຫຍ່ນີ້ແຫຼະ ເຮືອທີ່ເຂົາເຈົ້າຂ້າມລົດ ຂ້າມໄປຝັ່ງນັ້ນຝັ່ງນີ້ທຸກຄົນເອີຍ. ຕອນນີ້ເຮືອກະຈະລົ້ມ ເຮືອກະຈະຫວ່ຳນະ. ເຂົາເຈົ້າກຳລັງຫາໝູ່ຫາຄູ່ມາຊ່ອຍກັນນະ ເອົາແຮງງານກັນ. ອັນນີ້ນະ ລົ້ມ ເຮືອລົ້ມ ລົ້ມໂຄດລົ້ມຫຼາຍເລີຍ ເຮືອໂຕນີ້ນະ. ຕອນນີ້ເຂົາເຈົ້າກຳລັງຊຸມແຊວ ຊຸມແຊວກັນຍົກເຮືອແຫຼະທຸກຄົນເອີຍ. ນ້ຳໜັກນ້ຳຢູ່ໃນເຮືອກໍຫຼາຍກິໂລນະ ມັນກໍເລີຍທົນບໍ່ໄຫວ ມັນກໍຕ້ອງລົ້ມນະທຸກຄົນເອີຍ. ແຕ່ເຮົາຊິຍົກເຮືອໂຕນີ້ແຫຼະ. ສ່ວນທາງເບື້ອງນີ້ເຂົາເຈົ້າກໍໃຊ້ຈັກດູດນ້ຳ ດູດນ້ຳອອກຈາກເຮືອຫັ້ນແຫຼະທຸກຄົນເອີຍ. ເຮືອບັກໃຫຍ່ນະ ເຂົາເຈົ້າກໍກຳລັງພາກັນດຶງກັນຫຼາຍຄົນຢູ່ໃດ໋ທຸກຄົນ ສອງ ສີ່ ຫົກ ແປດ 10 12 13 ຄົນ. ໂອ້ ເຂົາເຈົ້າ ຖ່າຍຍາວຈະໄປຍິງຍາວໄອ້ ຍິງລະເບີດນະ ລົບເນຍກະເລື່ອງກອງອອມປະໂຕ. ທຸກຄົນເອີຍ ຜ່ານໄປເປັນ 1 ນາທີ ຕອນນີ້ເຂົາເຈົ້າໄດ້ພາກັນຍົກເຮືອນະ ເພາະວ່າເຮືອລົ້ມ ນ້ຳເຂົ້າຢູ່ໃນເຮືອຫຼາຍ. ຕອນນີ້ເຂົາເຈົ້າກຳລັງດູດນ້ຳອອກຈາກເຮືອ. ໃຄແນ່ມີນ້ຳດູດນະ ອັນມີຈັກດູດທຸກຄົນ. ຖ້າວ່າບໍ່ມີຈັກດູດກໍຕ້ອງໄດ້ສະເອົານີ້ແຫຼະ. ຕອນນີ້ບ່າວພີກໍຂຶ້ນກ່ອນ ເພາະວ່າຝົນກໍກຳລັງຕົກຢູ່ຕອນນີ້ນະ. ຝົນກຳລັງຕົກຢູ່. ນ້ຳຂຶ້ນຫຼາຍ ມັນກໍຈະເຮັດໃຫ້ດິນກໍລົງຫຼາຍເດ້ ຈົນວ່າຮາກກົກຂີ້ເຫຼັກໂຕນີ້ນອກເລີຍທຸກຄົນເອີຍ. ທຸກຄົນສັງເກດຮາກນີ້ ຄວາມດິນມັນລົງ ດິນມັນໄປຕາມນ້ຳເຊນີ້ແຫຼະ. ເອົາ ຕອນນີ້ກໍຢູ່ໃນໝູ່ບ້ານທຸກຄົນເອີຍນະ. ບັນຍາກາດໃນຍາມຕອນເຊົ້າ ແຕ່ວ່າຕອນນີ້ກໍບໍ່ໄດ້ເຊົ້າແລ້ວ 10 ໂມງແລ້ວນະ 10 ໂມງປາຍ ຫຼືວ່າເຄິ່ງແຫຼະ. ອັນນີ້ຄືເລົ້າເຂົ້າ ເຂົາເຈົ້າເອົາຫຍັງມາເຮັດນີ້ ແບບເລົ້າເຂົ້າແບບດັ້ງເດີມເລີຍເດ້ນີ້ເດ້. ເລົ້າເຂົ້າມາແຕ່ບູຮອກບູຮານນັ້ນແຫຼະທຸກຄົນເອີຍ. ກົກມະຄອກມະຂາມ ຂໍເລົ່າໃນຈຸດນີ້ອີກບາດໜຶ່ງ ແລ້ວກໍອີກວິດີໂອໜຶ່ງນະທຸກຄົນເອີຍ. ອັນນີ້ຄືຈຸດໂຮງຮຽນ ຊ່ວງບ່າວເຄຮຽນ ປ.1 ຫາ ປ.3 ຄືໂຮງຮຽນຕົວນີ້ແຫຼະນີ້. ໂຮງຮຽນມັນຢູ່ຈຸດລະຫວ່າງນີ້ເລີຍ ໂຮງຮຽນທຸກຄົນເອີຍ. ໃນຊ່ວງຫຼັງໆ ໃນລະຫວ່າງຈຸດນີ້ກໍບໍ່ໄດ້ມີເຮືອນຄົນແຕ່ເກົ່າ ລະຫວ່າງເຮືອນເຂົາເຈົ້າ ເພາະວ່າໄດ້ພັກຜ່ອນໃນຊ່ວງ 9 ໂມງ ຈະໄດ້ຖືແຈ່ວຂີງຖືຫຍັງເຂົ້າມາກິນມະຂາມ ກິນໝ້ຽງຢູ່ກົກມະຂາມຕົວນີ້ແຫຼະ ກໍຕ້ອງໄດ້ຂຶ້ນກົກຕົວນີ້. ນີ້ ມາຫຼາຍປີກ່ອນໄດ໋ ເມື່ອ 2008 2009 ນີ້ແຫຼະ ບ່າວເຄຮຽນທຸກຄົນເອີຍ. ເອົາ ທຸກຄົນເອີຍ ມາຢູ່ຈຸດນີ້ນະ ອັນນີ້ຄືແມ່ເຖົ້າເພິ່ນກຳລັງຊິເຮັດບ່ອນອັນນ່າ ໄກ່ໄຂ່ນະ ແຕ່ບ່າວເຄບໍ່ຮູ້ວ່າລາວເອີ້ນອີ່ຫຍັງອັນນີ້ ແຕ່ວ່າເຂົາເຈົ້າກຳລັງຊິເຮັດແລ້ວ ຕອນນີ້ກຳລັງຊິສານບ່ອນໄກ່ໄຂ່ນັ້ນແຫຼະ. ນ້ຳໝາກພ້າວເຂົາເຈົ້າເອົາມາໃຫ້ມື້ກີ້ ເພາະວ່າໄດ້ຍົກເຮືອ ໄດ້ດຶງເຮືອຊ່ວຍເຂົາເຈົ້າມື້ກີ້ນະ ເຂົາເຈົ້າເອົາມາໃຫ້ ລາຄາກະ 10,000 ກີບທຸກຄົນເອີຍ. ຕອນນີ້ໄດ້ປົງໄວ້ ເພາະວ່າໄດ້ກິນແລ້ວ ເອັມຮ້ອຍແຕ່ເຊົ້າ. ອັນນີ້ກະຖ້າແລງໆພຸ້ນແຫຼະຈຶ່ງກິນນະ. ເອົາ ທຸກຄົນເອີຍ ຕອນນີ້ກະຝົນກຳລັງຕົກຢູ່ນະ ວ່າຊິເລາະຊິທ່ຽວໃນໝູ່ບ້ານ ແຕ່ວ່າຝົນຕົກ ເຮົາກໍເລີຍມາພັກຢູ່ຕາລາງເຮືອນຕອນນີ້. ນີ້ແຫຼະ ຝົນກໍກຳລັງມາ ກຳລັງຕົກເລີຍຕອນນີ້ທຸກຄົນເອີຍ. ໃນຍາມຕອນເຊົ້ານີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນແຫຼະ ເຂົາເຈົ້າໄດ້ເຮັດອີ່ຫຍັງນັ້ນນີ້ນະ. ຫຼັກໆກໍຄືເຮືອລົ້ມ ເຮືອເຂົາເຈົ້າລົ້ມນັ້ນສອງລຳເລີຍ ເຮືອໃຫຍ່ໆນະ ເພາະວ່າຝົນຕົກມື້ຄືນນີ້ ນ້ຳຫຼາຍ ເຮືອກໍເລີຍລົ້ມນະ ທຸກຄົນ. ໂອ້ ອ້າຍເພິ່ນກໍກຳລັງເຮັດນະ ກຳລັງຈັກຕອກ ຫຼືວ່າອີ່ຫຍັງນະ. ຕາມເບິ່ງນະ ເຂົາເຈົ້າປາດໄມ້ນະ ເຂົາເຈົ້າຈະເຮັດສວນເດ້ ຈະເສີມສວນເສີມຫຍັງ ແຕ່ວ່າຝົນຕົກ ອ້າຍເພິ່ນກໍຕ້ອງແຂ່ງຝົນເຮັດ. ຝົນຕົກກໍຕ້ອງພະຍາຍາມເຮັດນະທຸກຄົນເອີຍ. ຄວາມດຸຂອງເຂົາເຈົ້າ. ຝົນກໍກຳລັງຕົກຢູ່ຕອນນີ້. ຕາມເບິ່ງນີ້ຝົນອາດຈະບໍ່ໄດ້ເຊົາໄດ້ເອື້ອນເດ້ທຸກຄົນເອີຍ. ທຸກຄົນສັງເກດນະ ມືດຄຶ້ມຢູ່.